ຈັບຫູມັນຫັ້ນກໍໄດ້. ປະສົມກ່ອນ. ປຶບ ປຶບ ນີ້ຄ່ອຍກິ້ງໄປເລີຍນີ້. ແຕ່ວ່າໜຶ່ງມາກະພະຍາຍາມເຮົາກິ້ງໃຫ້ມັນສະໝ່ຳສະເໝີ ຖ້າວ່າເຮົາກິ້ງບໍ່ສະໝ່ຳສະເໝີ ມັນຊິເປັນຂີ້ຕາ ມັນຊິເປັນຍ້ອຍ ເຫັນບໍ່ລະ ນີ້ແບບນີ້. ໂດຍ ເຮົາກິ້ງ ເອົາມາກິ້ງລຳອີກຮອບໜຶ່ງກໍໄດ້. ໂດຍ. ອ່ະ ມາຕໍ່ກັນບັດນີ້ພີ່ນ້ອງເນາະ ຕອນນີ້ກະທ່ຽງຊິເຂົ້າບ່າຍໂມງ ມາຕິດຕາມນຳກັນອີກ. ໂຕນີ້ຕິດຕາມເລື່ອງເດີນທໍ່ບັດນີ້ເນາະ ທໍ່ນີ້ຊື້ມາແລ້ວຈຳນວນຫ້າເສັ້ນ ພໍຫຼືວ່າບໍ່ພໍຈັ່ງໃດກະຈັ່ງວ່າກັນ. ເຮົາຕໍ່ໂຕນີ້ໄປກ່ອນ ຖ້າມັນຂາດກະຈັ່ງແລ່ນໄປຊື້ມາເພີ່ມອີກເນາະ. ເອົາ ຊື້ກັບເຂົ້າມາໃຫ້ ໄດ້ຍິນວ່າທາງພໍ່ຕາມາຫາບໍ່? ໂດຍ. ໂອ້ ທາງພໍ່ຕູ້ລາວມາຢ້ຽມຢາມເນາະ. ຊິຊື້ກັບເຂົ້າມານັ້ນແຫຼະພີ່ນ້ອງ ອັນເຄື່ອງອຸປະກອນຢູ່ໃນນີ້ຄົບເລີຍນະ. ບັດເຮົາຕໍ່ ບັດເຮົາຈັ່ງເບິ່ງນຳກັນເນາະ. ໂດຍ. ນີ້ແຫຼະ ທາງຊ່າງເຮົາພັກເບຣກເນາະ. ໂດຍ. ລາວມາແຕ່ເຊົ້າພຸ້ນບໍ່ນະ? ຫາກໍມາກິນນີ້. ຫາກໍມານີ້ບໍ່? ໂດຍ. ໂອ້ ອ່ະ ພໍດີລະຈະຖາມຂ່າວໆນຳກັນ ທາງແມ່ເຖົ້າເນາະ ເປັນຈັ່ງໃດເນາະ ຫາຍດີແລ້ວບໍ່ເນາະ? ໂດຍ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ຂອບມຸກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ເຮົາເນາະ ທີ່ຕິດຕາມຮັບຊົມ ແລະກະເປັນກຳລັງໃຈໃຫ້ພີ່ນ້ອງເນາະ. ເອົາລະພີ່ນ້ອງ ກະຄືທາງພໍ່ນ້ອງເປວເວົ້າຫັ້ນແຫຼະພີ່ນ້ອງເນາະ. ເບິ່ງຄລິບຍັງບໍ່ທັນໄດ້ຈົບ ມາເວົ້າມາວ່າເນາະພີ່ນ້ອງເນາະ ກໍບໍ່ຢາກໃຫ້ມີພີ່ນ້ອງເອີຍເນາະ. ກໍເລີຍວ່າຢາກໃຫ້ເບິ່ງນຳກັນຍາວໆ ອັນໃດມັນດີມັນງາມ ອັນໃດມັນບໍ່ຖືກບໍ່ຕ້ອງກໍເບິ່ງນຳກັນຫັ້ນແຫຼະພີ່ນ້ອງເອີຍເນາະ. ອັນນີ້ເບິ່ງບໍ່ພໍ 2 ນາທີ ເບິ່ງ 2 ວິ ແລ້ວມາອະຄະຕິກັນຫັ້ນນະພີ່ນ້ອງເນາະ. ບໍ່ຢາກໃຫ້ເວົ້າພີ່ນ້ອງເອີຍ ຄົນເຮັດຄົນສ້າງນະມັນເມື່ອຍເນາະ. ຄົນວ່າມັນແຂ້ວຢູ່ເດ້ພີ່ນ້ອງເອີຍເນາະ. ໄປ ດຽວເຮົາຂຶ້ນໄປເທິງພຸ້ນກ່ອນ ແລ້ວຈັ່ງມາຕິດຕາມໂຕນີ້ ຊື້ທໍ່ມາເລີຍ. ອັນພໍ່ເຖົ້າຈະກິນເຂົ້າແລ້ວບໍ່? ຍັງ. ອ່ະ ພໍດີເດີ ສະ ມາຈັບກ່ອນ. ໂອເຄ ເອົາ ສະບາຍດີ. ເອົາ ອັນນີ້ກໍກັບເຂົ້າ. ໂດຍ ຂອບໃຈເດີ. ມີຢູ່ແລ້ວວ່າເຂົ້າ? ໂດຍ ມີແລ້ວ. ໄປ ຈະຂຶ້ນໄປເທິງກ່ອນກໍໄດ້. ບໍ່ແມ່ນມາຮັບລູກເມືອເລີຍບໍ່ຈັກບໍ່? ຮະ? ບໍ່. ຮັບນ້ອງຊຽງເມືອເລີຍບໍ່ຈັກດອກນີ້. ໃຊ່ນະ. ອໍ ມານຳກັນຈັກຄົນ? ສາມຄົນ. ນັ້ນແຫຼະ. ປຶກສາຄືເກົ່າ. ເຈາະຕົວງານ. ເອົາ ສະບາຍດີພໍ່ເດີ. ບໍ່ກາດລະກີນ. ໂດຍ ໂດຍ. ບໍ່ກາດລະກີນ. ເອົາ ແກະກິນແມ່ເຂົ້າເນາະ. ອັນນີ້ເຮົາກິນມາແລ້ວເຮົານະ ແຕ່ເຮົາຊື້ອັນນີ້ນຳມາຝາກ. ກິນຕົວນີ້ມັກຫຍັງ ມັກຖົ່ວແຮ່ບໍ່? ອັນທາງນ້ອງປູນາເອົາໃຫ້ມື້ວານນີ້ກໍຍັງບໍ່ທັນໄດ້ກິນຢູ່. ໂດຍ. ແມ່ນອັນນີ້ ຮື້ແທ້ນີ້ ບໍ່ຢ້ານແທ້ນີ້. ບໍ່ ຄານມາຫາເລີຍອັນນີ້ບາດນີ້. ຕາຍ ບາດນີ້ ຊ່າງເປັນແທ້ນີ້ ບໍ່ ເບິ່ງ ນະ ຕາຍ ມາຫາເລີຍບາດນີ້. ລັກເອີຍ ດີນີ້ ລັກ. ພູນ ໂອ້ຍເນາະ ບໍ່ຢ້ານເລີຍບາດນີ້. ດີນີ້ ພະລັກເອີຍ ໄປແດ່ ໄປເອີ້ນນະ ພະລັກ ນະ ພະລັກເອີຍ ລັກ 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 ຢ່າເດີ ໃຜ ໃຜເອີ້ນນະ ຮະ ປະຕູໄປ ຮະ ຢ່າເດີ ມາຍັງ ເອົາ ເປັນຈັ່ງໃດສະ ທາງອັນນັ້ນເດ້ຫະ ທາງຜູ້ຢູ່ພຸ້ນຄືວ່າປ່ວຍບໍ່ ທາງເຖົ້າແມ່ບໍ່? ລາວໄປເປະໄອ. ເຊົາແລ້ວບໍ່? ເຊົາແລ້ວ ເຊົາ ຍັງແຕ່ໄອ ຍັງແຕ່ໄອ ໄອ ຢາກນອນຄ່ຳກໍເປັນໄອ. ຈັກໜ້ອຍພຸ້ນບໍ່ເມືອບາດນີ້ ຫຼືວ່າຄ່ຳພຸ້ນ? ເອີ ຈັກໜ້ອຍເມືອບາງ. ອັນນີ້ເຈົ້າຕັ້ງມາຫຼິ້ນບໍ່ ຫຼືວ່າມາວຽກເຈົ້ານຳ? ມາຫຼິ້ນ. ມາຫຼິ້ນ. ຫຼານເຮົາລູກ. ເອີ ເຮົາກໍຢູ່ບ້ານໂພ. ບັດນີ້ອີຮັບຜູ້ນັ້ນເມືອເລີຍບໍ່ບັດນີ້? ຜູ້ຢູ່ໃນປະຕູ. ບໍ່. ຮະ? ບໍ່ໄດ້ເມືອບໍ່? ບໍ່ ຍັງຢູ່. ເອີ ບໍ່ນຳກັນເລີຍ. ບໍ່ນຳກັນເລີຍ. ແຕ່ວ່າຕອນໃໝ່ມັນລົງຢູ່ນີ້ ມັນຈະເມືອຂຶ້ນຮອດບ້ານ. ຕອນນີ້ລຶ້ງແລ້ວຕອນນີ້ເນາະ. ເອີ ມັນລຶ້ງແລ້ວ. ໂອ້ຍ ສຽງຕາມໂຕະເລີຍ. ໂອ້ຍ ພະລັກນີ້ເນາະ ຕິດແລ້ວບາດນີ້ ແມ່ນຫຍັງອັນນີ້ເນາະ. ພະລັກເອີຍ ໄດ້ຫຍັງອັນນີ້? ໝ່ຳໄປ ໄປກິນເຂົ້າໄປ. ເອີ ເອີຍ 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 ໄປກິນເຂົ້າໄປ. ເອີຍ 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 ຈົກໝາກພິກອີກແລ້ວຫະ. ເອີຍ ເອີຍ ເດີລະ ມື້ເຊົ້ານີ້ກໍວ່າຈົກໝາກພິກບໍ່? ແມ່ນ. ອ່ານ ດື້ເລີຍ. ໂອ້ຍ ຢູ່ນີ້ເນາະ ຢູ່ນີ້. ເອົາ ກິນ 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 ພາກັນກິນໂລດເດີ. ເອີ ໝູນ ເອີ ລະ ລະອອງ ຈຳໂຕະ ອັນນັ້ນ. ໃຊ່ ອັນນັ້ນໄດ້ສາ ລາວບໍ່ກິນບໍ່ ນ້ອງເຈົ້າ ຂອງທາງ? ບໍ່ກິນ ອີ່ມແລ້ວ. ອີ່ມແລ້ວ. ບໍ່ແມ່ນອາຍບໍ່? ອາ ດານົວນະ ອາ ແນ່ ເອົາໃນຈາກໂທລະສັບເນີ ກະຈາກ ຕາກະເລືອກ ນາງສອນມາແລ້ວ. ໃຜ? ເອີ ກິນເຂົ້າ ເອີ ສອນ ລໍຢູ່ ບໍ່ຈຳໂຕະຢູ່. ເອົາ ເຈົ້າບໍ່ໄດ້ໄປເຮັດມັນ ຂຸດວຽກບໍ່ຊະມື້ນີ້? ແລ້ວ ແລ້ວ. ໂອ້ ເອີຍ ດື້ກ່ອນ ໝໍຫັງ ອ່ະ. ຮະ? ເຈົ້າຊິທາສີຊັ້ນບໍ່? ເອີ ນີ້ໄດ້ສະນີ້. ຈ້າ ຈ້າ ຊຽດ ຈ້າ ບັງ ນ້ອງເພິ່ນຢຸດວ່າງແລ້ວ ເອົາມືເບິ່ງກ່ອນຊະເນາະ. ເອົາ ເຈີມກິນມື້ໄດ້ເຂົ້າເດີ. ໂດຍ. ກິນແລ້ວ ດຽວອ້າຍເມືອເບິ່ງທາງອັນເຮືອນນ້ອງສອນກ່ອນຊະເດີ. ໂດຍ. ເອົາເຂົ້າໄມ້ກ່ອນ ໄປເບິ່ງທາງນ້ອງສອນ ອັນນ້ອງເພິ່ນຊິທາສີເຮືອນ. ອ່ະ ດຽວມາໃໝ່. ເພິ່ນກິນເຂົ້າກິນນ້ຳກ່ອນ. ເອີດ ໃສ ເຈົ້າຊິທາສີຊັ້ນບໍ່? ເອີ ໄປຊະ ໄປ ເມືອພຸ້ນລະ ທາເອງເນາະ. ໄປຊະ ຄ່ອຍທາຫັ້ນນະ ຄັນວ່ານັ້ນກະ ຂຸດຖົງມາແລ້ວ. ເອົາ ຮອບບ່າຍພຸ້ນລະ ຈັ່ງວ່າກັນ ຕອນນີ້ກະ. ໄປຊະ ເມືອເບິ່ງພຸ້ນລະ. ອ່ະ ມາເບິ່ງສີເຮືອນນັ້ນກ່ອນ. ເອົາ ເຊມັດນີ້ເລີຍ. ໃສ່ເຈົ້າແກະແລ້ວບໍ່? ຍັງ. ອ່ະ ແກະກ່ອນກໍໄດ້ ລະວັງໄດ້ມີດມັນເດ້. ນີ້ປະສົມກ່ອນ. ເອົາ ຄືມື້ນີ້ກັບອັນຢຸດຈັກມື້ວະນີ້ນະ? ປະມານມື້ໜຶ່ງ ມື້ອື່ນກໍຢຸດ. ມື້ໃດທີ່ຢຸດຫັ້ນ. ເອົາຊະ ພໍດີແລ້ວເຮົາກໍວ່າງ ເຮົາທາເລີຍເນາະ. ໂດຍ. ໂອ້ ນີ້ເຈົ້າແກະນີ້ ເອົາ ຂໍແກະເດ້. ໂອ້ຍ ບໍ່ມີອັນວ່າກະຖາງອີກເນາະ. ບໍ່ມີກະຖາງອີກ ມີບໍ່? ຫາເບິ່ງຢູ່ ກະຖາງໃຫຍ່ໆ ເຮົາເອົາມາປະສົມກັນກ່ອນຫັ້ນນະ. ສີນີ້ສີຄ້າຍໆໂຕນີ້ແຫຼະພີ່ນ້ອງ ແຕ່ວ່າມັນກໍຊິບໍ່ຄ່ອຍນຳປານໃດ. ເອົາຖືລາຍມັນກໍອັນນີ້ ເອົາກະຖາງເປົ່າມາປະສົມກ່ອນ. ເປັນຄູ່ກັນໂຕນີ້ແຫຼະ ໃສ່ເບິດປ່ອງນີ້ເລີຍ. ເອົາ ພໍດີແລ້ວຊະເນາະ ຊິໄດ້ມີຄວາມຄືບໜ້ານຳກັນເນາະ. ນີ້ທາງລູກຕາເພິ່ນກໍຖາມມາຢູ່ພີ່ນ້ອງເອີຍ. ລະ ທາ ຈຶ່ງທານີ້ເລີຍ ມາ. ໂອ້ ເອົາ ພີ່ນ້ອງເອີຍ ໃຊ້ອັນ ຖັງເກົ່າກໍບໍ່ມີເນາະ. ໂດຍ ເອົາ ຄືວ່າແລ້ວ ບໍ່ແລ້ວຈັ່ງລ້າງເອົາກໍໄດ້ເນາະ. ໂດຍ ໄປເອົາມາເລີຍກໍໄດ້. ເຈົ້າເທໂຕນີ້ນະ ເທໃສ່ຫັ້ນກ່ອນນະ ດຽວອ້າຍຊິບອກ ແລ້ວເຈົ້າເຮັດຕາມກໍໄດ້ເດີ. ໂດຍ ໄປເອົາມາເລີຍກໍໄດ້ ໄດ້ແລ້ວ. ໂອເຄ ອ່ະ ວາງລົງນີ້ ເອົາໂຕນີ້ເທລົງນີ້ເບິດເລີຍ. ຈັບຫູມັນຫັ້ນກໍໄດ້. ປະສົມກ່ອນ ຄືປາແດກເນາະ. ຄືເລືອດ. ແກະໂຕນີ້ບາດນີ້ ແກະໂຕນີ້ແຫຼະ ເທໃສ່ໂຕນີ້. ໂດຍ ອັນນີ້ເຮັດເອົາ ເບິ່ງເດີ ມີດໄດ໋ ບາດມືໄດ໋. ຄັນມີຕະປູກໍເຈາະເອົາກໍໄດ້ ເຈາະແລ້ວກໍ ມີວິທີປະສົມກ່ອນ. ສີໄມ້ ເກືອບ 1000 ບາດ ອັນຖັງອັນນີ້ພີ່ນ້ອງ 600,000 ກີບ. ໄດ້ບໍ່? ເອົາຕະປູກໍໄດ້ຮະ ມາຕອກຮະ ປູມາຕອກໄດ້. ເອົາ ໄປແລ້ວເບິ່ງທາງນີ້ນຳ ແລ້ວກໍແລ່ນໄປທາງເຮືອນເຈືອງນຳພີ່ນ້ອງ. ຢູ່ໃກ້ກັນແດ່ມື້ນີ້. ໄດ້ບໍ່? ໄປເອົາຕະປູໄປ ໄປເອົາຕະປູນີ້ມາຕອກເລີຍ. ດຽວປະສົມກ່ອນເນາະ ລອງທາເບິ່ງ. ອ່ະ ເອົາທິນເນີໃສ່ແລ້ວກິນນີ້ ສົມບັດ. ໜຽວບໍ່? ພໍດີບໍ່? ຄືວ່າໜຽວໂພດບໍ່? ຢາກໜຽວໆບໍ່? ຄັນມັນຈາງໆກະໂອເຄ ດີແລ້ວ ພໍດີແລ້ວເນາະ. ຄັນວ່າສັງເກດເບິ່ງ ຖ້າວ່າເຮົາທາໄປແລ້ວນີ້ ຖ້າວ່າມັນໜຽວ ເຈົ້າເອົາຕົວນີ້ເພີ່ມໃສ່ໂລດເດີ. ໂດຍ ເພີ່ມແລ້ວກໍຕີຄົນໆເນາະ. ໂດຍ ເອົາຕົວນີ້ໄວ້ນີ້ກ່ອນກໍໄດ້. ມາ ທາບານໃດກ່ອນເຮົາ? ທາບັນໄດກ່ອນ. ເອົາປະຕູກ່ອນກໍໄດ້ ບັນໄດເອົາໄວ້ທີຫຼັງກ່ອນກໍໄດ້. ນີ້ປະຕູເຮືອນເຈົ້ານີ້ກໍໄດ້ ຫຼືວ່າຕົວນີ້ກໍໄດ້ ເລືອກເອົາ. ໃສ່ເບິ່ງ ອ່ະ ອ້າຍຊິລອງເບິ່ງມາ. ອັນນີ້ແມ່ນອັນນັ້ນກ່ອນກໍໄດ້ ມັນສະເລັດກ່ອນ. ເຢີມ ເອົາ ອ່ະ ດຽວຈັບນີ້ກ່ອນກໍໄດ້. ໃສ່ຄຸໃຫຍ່ເລີຍເນາະ. ມາ ທາໄປຂ້າງນອກ. ເອົາ ທາແຕ່ທາງນອກມັນຊິງາມຢູ່ບໍ່ລະ? ງາມ. ຮະ? ຂ້າງໃນມັນກໍຄືລາຍຢູ່ແລ້ວ. ບໍ່ ຕັ້ງຂ້າງພີ້ເດ້. ທາຂ້າງນອກ. ພີ້ລຸກມາພີ້ເຈົ້ານະ. ມັນຕ້ອງທານີ້ເດ້ນີ້ ມັນຈະງາມ. ຫຼືວ່າແນວໃດຊະ? ນີ້ທານີ້ນະ ແຕ່ມັນໃຊ້ເວລາ ຄືເວົ້ານະ. ທານອກທາໃນນີ້ ບານພວກນີ້ ມັນຈັ່ງຊິງາມ. ທັງໜ້າຕ່າງນີ້ກໍຄືກັນ ແມ່ນເບິດຫັ້ນແຫຼະ. ຫ້ອງນ້ຳຫ້ອງໃນ ມັນຊິທາແຕ່ທາງນອກ ບັດເປີດມາທາງນີ້ບັດແຫ້ງຫ້າວ ເອົາ ມັນຫຍັງນີ້ ບໍ່ຄືໃດ. ນີ້ຈຸ່ມມັນຊິເດີ. ຈຸ່ມມັນຈະຫາແນວມາຮອງນີ້ ມີຢູ່ບໍ່? ເພື່ອກັນບໍ່ໃຫ້ມັນເປື້ອນ. ດຽວລອງກ່ອນເດີ ລອງມັນຈັກຜາຈັກໃດ. ນີ້ ບໍ່ຕ້ອງເຮັດແຮງ ເພາະວ່າອັນລູກກິ້ງມັນອັນນັ້ນແລ້ວ ມັນລຽບງ່າຍຢູ່ແລ້ວ. ຈະກິ້ງໄປກ່ອນ ຄ່ອຍກິ້ງໄປນີ້. ຄັນວ່າມັນໜຽວກະ ເຈົ້າເອົານ້ຳມັນມາໃສ່ເພີ່ມ. ເຮັດແບບນີ້ ເນັ້ນຂອບກ່ອນກໍໄດ້. ຮອບແລກຫັ້ນຊິບໍ່ປານໃດດອກ ຮອບທີສອງນະຊິງາມ ສີ. ໄມ້ມັນ ປະຕູໄມ້ມັນຖືກຝົນຫຼາຍແລ້ວ ມັນທາ ມັນກໍຊິນານຂຶ້ນແດ່ຈັກໜ້ອຍ. ຮອບແລກມັນຊິບໍ່ປານໃດດອກ. ທາຈັກຮອບ? ສອງພຸ້ນແຫຼະ. ບໍ່ຕ້ອງລີບກໍໄດ້ ຄ່ອຍເຮັດໄປ. ຂ້າງມັນກໍເອົາກິ່ງ ກິ່ງໃສ່ໂລດ. ສອງຮອບທານີ້ເນາະ. ແມ່ນ ສອງຮອບແລ້ວລະ. ຮອບດຽວນີ້ເນາະ. ຮອບແລກນີ້ມັນບໍ່ຂຶ້ນເງົາ. ຕ້ອງສອງຮອບມັນຈະງາມ. ສີພວກນີ້ນະ ສອງຮອບນີ້ຖືໂອເຄແລ້ວ ແຕ່ວ່າຖ້າໃຫ້ເຕັມທີ່ເຮົາກໍສາມພຸ້ນແຫຼະ ແຕ່ວ່າຫາກສອງນີ້ກໍໂອເຄແລ້ວ. ຮອບດຽວຊິງາມ. ຮະ ໄດ້ແລ້ວນີ້ກໍເນາະ. ຈະເບິ່ງເດີ ນີ້ພີ່ນ້ອງເອີຍ ເຈົ້າຄ່ອຍທາໄປ. ນັ້ນ ຂອບມັນນີ້ ເຮົາເອົາປາຍມັນຈິ້ມໆນີ້ກໍໄດ້ ຖູໆໄປກ່ອນ. ນີ້ ເຫັນບໍ່? ຮອບແລກອາດຊິບໍ່ປານໃດດອກ. ອັນວ່າຜ້າປິດຈະມູກນາຍຊື້ມາໃຫ້ ກໍເອົາມາໃຊ້ໂລດເດີ. ຕອນນັ້ນແຫຼະມັນ ດຽວອັນ ເພາະວ່າທີເນີມັນຂິວເດ້. ອັນດັບແລກຈຸ່ມ ແບບພະຍາຍາມບໍ່ໃຫ້ມັນສະເລັດ ແລະບໍ່ໃຫ້ມັນຕົກພື້ນ. ເອົາເຮັດຊີ້ໄວ້ກ່ອນ ປຶບ ປຶບ ນີ້ຄ່ອຍກິ້ງໄປເລີຍນີ້. ດຽວມັນຂຶ້ນເງົາເອງມັນດອກ ມັນແຫ້ງ. ນະ ດີແລ້ວ ທັງຊ່າງຢຸດເນາະ ທັງຊ່າງຢຸດແລ້ວກໍເລີຍ ທັງນ້ອງສອນຢຸດແລ້ວກໍເລີຍມາເບິ່ງທາງນ້ອງເພິ່ນນີ້ນຳ ທາສີ. ໂອ້ ຖືເບິດຖັງນີ້ກໍຫຼາຍເຕີບຢູ່ດອກ. ນີ້ ບໍ່ຕ້ອງເຮັດແຮງກໍໄດ້ ຄ່ອຍໆ ມັນແຮງມັນຊິພົ້ງໃສ່ເຈົ້າ. ເຈົ້າບໍ່ເຄີຍທາຈັກເທື່ອ ໃຫ້ມາຈັກນີ້ບໍ່? ບໍ່ສອນ ຮະ? ເຈົ້າເຄີຍທາຢູ່ແມ່ນບໍ່? ແຕ່ບໍ່ເຄີຍໃສ່ສີ. ພໍດີແລ້ວນີ້ ຮຽນສຶກສາໄປນະ. ແລ້ວເຮົາຈ້າງນີ້ກໍເປືອງຫຼາຍ ເປືອງເງິນ ແລ້ວກໍຍັນອີກ. ເດ້ ບໍ່ຕ້ອງລີບດອກ ຄ່ອຍເຮັດໄປເດ້. ຄືບໍ່ ໄດ້ ໄດ້ເນາະ. ໂດຍ. ນີ້ຮອບແລກ ນີ້ຮອບແລກນີ້ນະ ນີ້ຮອບທີສອງພຸ້ນລະ ຈັ່ງມາອີກເທື່ອໜຶ່ງນີ້. ນີ້ ຮອບແລກງາມແລ້ວ. ມັນແຫ້ງງາມແລ້ວນີ້. ງາມທຳມະດາ. ມັນບໍ່ຮຸ່ງເກີນເນາະ. ໂດຍ. ແຕ່ຮຸ່ງເກີນຫຼາຍມັນກໍເບິ່ງບໍ່ງາມ. ໂດຍ. ມັນຮຸ່ງເກີນຫຼາຍມັນກໍບໍ່ງາມ ທາສີເຮືອນກໍເອົາພໍດີແຫຼະ ຊ່ຳນີ້ແຫຼະ. ມັນເປື້ອນໄທ. ຄືໃສ່ສີເຮືອນນີ້ຄືກັນ. ແມ່ນ. ເຮົາບໍ່ໄດ້ທາ ຍັງງາມຢູ່ ເນັ້ນໄວ້ກ່ອນ. ແຕ່ຕຳລາອີກ. ແມ່ນ ເປື້ອນເດ້ ແລ້ວນີ້ ອັນນີ້ຮອບແລກ. ເຫຼືອຂອບຕົວນີ້ນີ້ ເອົາໄວ້ສີຂາວ ຕົວນີ້ນີ້. ໂດຍ. ສີຂາວປອງນ້ອຍຫັ້ນແຫຼະ. ອັນນີ້ຄືໄດ້ນີ້ເນາະ. ໂອ້ ແຕ່ວ່າໜຶ່ງມາກະພະຍາຍາມເຮົາກິ້ງໃຫ້ມັນສະໝ່ຳສະເໝີ ຖ້າວ່າເຮົາກິ້ງບໍ່ສະໝ່ຳສະເໝີ ມັນຊິເປັນຂີ້ຕາ ມັນຊິເປັນຍ້ອຍ ເຫັນບໍ່ລະນີ້ ແບບນີ້. ໂດຍ. ເຮົາກິ້ງ ເອົາມາກິ້ງລຳອີກຮອບໜຶ່ງກໍໄດ້. ໂດຍ. ເພາະວ່າຫຍັງ ເພາະວ່າມັນໜຶ່ງມານີ້ ໄມ້ນີ້ນະມັນແຫ້ງແລ້ວ ໄມ້ມັນແຫ້ງແລ້ວ ມັນ ມັນບໍ່ສາມາດແບບວ່າດູດສີນັ້ນກິນເຂົ້າໄປໃນອັນນີ້ໄວ ມັນກໍເລີຍກາຍເປັນແບບບາງເທື່ອມັນກໍເປັນຈຸດໆ ແບບຄືຂີ້ຕາເດ້ ເຮົາຕ້ອງກິ້ງຊ້ຳໄປຊ້ຳມາເດ້. ໄດ້ແລ້ວນີ້ ຕົວນີ້ກໍທຳໄປໂລດນີ້ ນີ້ເນາະ ນີ້ມັນແຫ້ງກໍງາມອີກມັນເດ້. ນີ້ກໍສີໜຶ່ງ ອັນນີ້ກໍຕັດໄປອີກແນວໜຶ່ງເນາະ. ມາ ດຽວຈັ່ງມາຊ້ຳອີກອັນນີ້. ທາງໃນພີ້ກໍເຮັດນີ້ໄດ໋ ທາບໍ່? ມັນ ນີ້ພີ່ນ້ອງ ແລ້ວຄ່ອຍທາໄປໄລ່ແລ້ວຢູ່ດອກ. ມັນທາພວກສີພວກນີ້ນະ ມັນບໍ່ແມ່ນງານດີບໃດ ຕ້ອງງານໃຊ້ເວລາ ເພາະງານມັນເປັນງານສິລະປະ ເຂົາຮ້ອງງານຄ່ອຍເກັບຄ່ອຍອັນນີ້. ມາ ດຽວປິດໄວ້ກ່ອນ ຕົວນີ້ໃຫ້ມັນແຫ້ງກ່ອນ. ໄປພຸ້ນກໍໄດ້ ບັດນີ້ຫ້ອງຄົວເຈົ້າພີ້ມາ ນີ້ ໃສ່ໂລດຫ້ອງຄົວເຈົ້ານີ້. ເອົາຕົວໃນພີ້ກ່ອນກໍໄດ້ ອ່ະ ນີ້ ເຕັງເລີຍ ນີ້ ແບບນີ້ແຫຼະ ເຮັດສະຫວັດໄວ້ຊີ້ກ່ອນ ຢ້ານມັນຍ້ອຍນະ ມັນນັ້ນ ເຈົ້າຫາຜ້າມາປົກນຳ. ກິນໄປໂລດນີ້ ນີ້ ງ່າຍໄດ໋ນີ້. ປຶບ ໂອ້ຍເນາະ ຫອມສີແທ້ເດ້ ບາດນີ້ຍັງປວດຫົວຢູ່. ຈະວ່າເຊົາເລີຍບໍ່ຈັກເນາະ. ໂດຍວ່າ ຂ້ອຍນີ້ລະຊິໂດຍເດ້. ເນັ້ນຂອບມັນກ່ອນກໍໄດ້ ເອົາເນັ້ນຂອບມັນກ່ອນ ແລ້ວເຈົ້າຈັ່ງກິ້ງໂຕໃນມັນ ມັນຈັ່ງງ່າຍ. ດຽວຈັກໜ້ອຍຈະລອງເບິ່ງເດີ ລອງເບິ່ງຕົວນີ້ກ່ອນ. ເຮົາກິ້ງໄປເລື້ອຍໆ ກະຄັນວ່າສີມັນໜຽວ ແລ້ວເອົານ້ຳມັນມາເທໃສ່ ແລ້ວກະຄົນໃໝ່. ສີນີ້ກະມັນບໍ່ແດງເກີນ ພໍດີງາມແລ້ວນີ້ກະ. ອັນນີ້ ຈຸ່ມສອງບາດແລ້ວແຫຼະ. ອ່ະ ບາດນີ້ລອງເບິ່ງ. ເອີຍ ຄັກແລ້ວ ຄັກແລ້ວ. ເອົາ ໄດ້ເຫັນສີງາມນຳກັນແລ້ວ ບາດນີ້ພີ່ນ້ອງຊິໄດ້ປ່ຽນແປງ. ເອົາຫັ້ນແຫຼະ. ເອົາຫັ້ນແຫຼະ. ເອົາ ໄດ້ຢູ່ເນາະ ໂອເຄຢູ່ເນາະ. ໂດຍ. ເອົາ ເຮັດສະບັດສະບັດກ່ອນລະ ສະບັດສະບັດໃສ່ໃນຖັງກ່ອນ ແລ້ວຈັ່ງຍົກຂຶ້ນມາ. ໂດຍ. ເພາະວ່າສີມັນຈັ່ງຊິບໍ່ຍ້ອຍ. ໂດຍ. ມືເຈົ້າຍັງແຂງຢູ່ນີ້ນະ ເພາະວ່າຍັງບໍ່ທັນໄດ້ລຶ້ງປານໃດເດ້. ໂດຍ. ເຮົາເຮັດເລື້ອຍໆ ແລ້ວມື້ນີ້ເຮົາປຸບປັບປຸບປັບປຸບປັບໂລດລະ. ໂດຍ. ຜ່ານີ້ນີ້ເຕັມທີ່ປະມານ 1 ນາທີ ຜ່ານີ້. ໂອ້ຍ ໄດ້ເຮືອນງາມແລ້ວບາດນີ້. ເອົາ ມີແຕ່ວ່າເຮົາລຸ້ນສີນຳກັນລະສອງປ່ອງເນາະ. ໂດຍ. ສອງປ່ອງ ວ່າຊິໄດ້ທານີ້ນຳແດ່ແຫຼະພີ່ນ້ອງ ທາເບິດເລີຍ ທັງເທິງເຮືອນນຳ ໄລ່ໄປເບິດຫັ້ນແຫຼະ. ໂຕນີ້ບາດມັນແຫ້ງແລ້ວກະຈັ່ງເອົາຂ້າງໃນມາທາລາດເດີ ນີ້ແຫຼະ ຄິວໆ. ໂອ້ໂຕ ຫອມເນາະ ຫອມ. ໂອ້ຍ ຫອມເຈົ້າແລ້ວນີ້ ຫອມໄດ້ສີ. ຄັນວ່າເປັນໄປໄດ້ກໍຫາແນວມາຮອງພື້ນນຳກໍໄດ້ ຢ້ານວ່າມັນຖືກເປື້ອນເຮືອນເຈົ້າ. ໂດຍ. ຕ້ອງຮອງກະຢ່າມັນ ຝົນຕົກເນາະ ມັນໄປເອງແຫຼະ. ເອົາ ເອົາລະ ຕິດຕາມຮັບຊົມເບິ່ງນຳກັນບາດນີ້ພີ່ນ້ອງເນາະ ສຳລັບທັງສີ. ສີທາເນາະ. ອັນນີ້ໃຫ້ນ້ອງເພິ່ນເອງນະ ສຶກສາເຮັດເອງ ຮຽນຮູ້ເອງ ບໍ່ຕ້ອງຈ້າງ ຄ່ອຍເຮັດຄ່ອຍໄປ. ງາມແດ່ ຂີ້ຮ້າຍແດ່ກໍບໍ່ຕ້ອງຕິກັນເນາະ ເພາະວ່າເຮົາບໍ່ໄດ້ຈ້າງ. ອັນນີ້ແຫຼະຄື ເອົາ ດຽວໃຫ້ນ້ອງເພິ່ນຮຽນຮູ້ເລີຍພີ່ນ້ອງເອີຍ ແລ້ວກໍບໍ່ຊຽງກໍຊິເບິ່ງນຳຫັ້ນແຫຼະເນາະ ເພາະວ່າທັງເລື່ອງສີເລື່ອງຫຍັງກໍພໍມີຄວາມຮູ້ຢູ່ພີ່ນ້ອງເອີຍ. ບໍ່ແມ່ນວ່າອັນນີ້ຫຼອກ ພໍໄດ້ມີຄວາມຮູ້ຢູ່ ເພາະວ່າເລື່ອງທາສີທາຫຍັງເຮົາກໍເຄີຍຜ່ານປະສົບການມາຢູ່. ມີແຕ່ວ່າແລ້ວຕິດຕາມເບິ່ງນຳກັນເນາະ ງາມຂີ້ຮ້າຍຈັ່ງໃດກໍຄ່ອຍເຮັດໄປຫັ້ນແຫຼະ. ໂດຍ ອັນນີ້ໃຫ້ເຮັດເອງເດ້ພີ່ນ້ອງ ເຮົາບໍ່ໄດ້ຈ້າງ ຖ້າຈ້າງກໍເສຍເງິນ ງາມຢູ່ແຕ່ມັນເສຍເງິນ ກໍບໍ່ໄດ້ຄວາມຮູ້ອີກ. ອັນນີ້ໃຫ້ນ້ອງເພິ່ນຕາມສຶກສາ ເຮັດຂອງເຈົ້າຂອງນຳ ຖືໂອກາດຝຶກວິຊາເນາະ ເປັນຂອງເຮົາເອງເດີ ເຮັດໃນເຮືອນໃນຊານຂອງເຈົ້າຂອງ. ໄປຫັ້ນແຫຼະພີ່ນ້ອງເນາະ ຄລິບນີ້ລາພີ່ລານ້ອງໄປກ່ອນ ແລ້ວຈັ່ງມາຕໍ່ກັນເດີພີ່ນ້ອງເດີເນາະ. ແລ້ວກໍຕິດຕາມເບິ່ງຫ້ອງນ້ຳຫ້ອງໃນເຮືອນທາງອາເຈືອງເນາະ ມື້ນີ້ອາດຈະໄດ້ເດີນທາງຢູ່ນີ້ແຫຼະພີ່ນ້ອງ ວົນວຽນຢູ່ນີ້ແຫຼະມື້ນີ້ເນາະ ເພາະວ່າເຮົາຕິດຕາມເບິ່ງເຄສໂຕນີ້ກ່ອນເນາະ. ເອົາ ພົບພໍ້ກັນໃນຄລິບໜ້າ ຄລິບນີ້ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ. ໂອ້ ເຂົ້າກັນໄດ້ບັດນີ້ພີ່ນ້ອງເນາະ ຕ້ອງຢູ່ນີ້ເນາະ. ເອົາ ສະບາຍດີ.